ຍົກເລີກແຜນດ່ວນທີ່ຈະໄປເມືອງນອງ ເພາະວ່າມີບັນຫາສຳຄັນ ຂາດແຄນນ້ຳມັນ. ສະຫຼຸບລວມແລ້ວ ສິ່ງຂອງທີ່ນຳໄປຈາກປະເທດໄທ ຈະໄປຢຸດຢູ່ທີ່ບ້ານໂພນຍານາງ ບ້ານເກີດເມືອງນອນຂອງນ້ອງທິດາລາວ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວ. ທ່ານຜູ້ຊົມຍັງຕິດຕາມການເຄື່ອນໄຫວທຸກຝີກ້າວຂອງຄອບຄົວສີວິໄລເນາະ. ຫວ່າງກີ້ນີ້ກໍເຫັນຄລິບຄລິບໜຶ່ງເນາະ ຫຼຸດອອກມາ ພໍ່ພູສີວິໄລຂ້າມມາຮອດທາງດ່ານຝັ່ງລາວ ກໍມາເຈີພໍ່ເຖົ້ານ້ອງທິດາລາວ ມາລໍຖ້າຢູ່ເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ມາລໍຖ້າ ມານອນ ບໍ່ແມ່ນມານອນ ໜ້າຈະມານອນແຕ່ມື້ຄືນນີ້ບໍ ຫຼືວ່າເດີນທາງມາແຕ່ຕອນເຊົ້າ. ແຕ່ວ່າພໍ່ພູສີວິໄລໄດ້ອັບເດດ ສິ່ງທີ່ໜ້າສະເທືອນໃຈນັ້ນກໍຄື ທົ່ວໂລກໄດ້ຮັບຄວາມເດືອດຮ້ອນ ບໍ່ວ່າຈະລາວຈະໄທ ຫຼາຍປ້ຳປິດລົງ ທັງລັດຖະບານ ທັງສອງລັດຖະບານເລີຍວ່ານ້ຳມັນບໍ່ຂາດແຄນ ແຕ່ປ້ຳນ້ຳມັນປິດໂຕລົງຫຼາຍປ້ຳ. ຢູ່ຝັ່ງລາວກໍຄືກັນ ນ້ຳມັນຈາກຝັ່ງໄທຍັງຂ້າມມາຫາລາວຢູ່ ມາທຸກມື້. ນ້ຳມັນຈາກຫວຽດນາມ ນ້ຳມັນຈາກຈີນ ຈີນນີ້ເມື່ອກ່ອນນີ້ເຮົາໃຊ້ລົດບັນທຸກມາ ປັດຈຸບັນນີ້ເຫັນມາທາງລົດໄຟແລ້ວ ໄວກວ່າເກົ່າ ແລ່ນມື້ໜຶ່ງຮອດ ມື້ໜຶ່ງຮອດ. ແຕ່ເປັນຫຍັງຫຼາຍປ້ຳຈຶ່ງປິດກັນລະເນລະນາດ? ປິດເພື່ອຫຍັງ? ປິດເພື່ອກັກຕຸນນ້ຳມັນເອົາໄວ້ຂາຍໃນມື້ຕໍ່ໄປ ໃນມື້ທີ່ນ້ຳມັນຂຶ້ນ ແລ້ວກໍຈຶ່ງເປີດຂາຍ ນ້ຳມັນລົງກໍປິດ. ມັນເປັນລັກສະນະແບບນີ້ທັງສອງຟາກຝັ່ງແມ່ນ້ຳຂອງເລີຍ ປະຕິເສດບໍ່ໄດ້ທ່ານຜູ້ຊົມ. ບັນຫາໃຫຍ່ກໍຄືທາງເມືອງນອງ ຫຼາຍປ້ຳ ບໍ່ແມ່ນຫຼາຍປ້ຳ ໝົດທຸກປ້ຳປິດ. ຖາມວ່າໄປຮອດບໍ່? ພໍ່ພູວ່າໄປຮອດ ແຕ່ວ່າຈະເອົານ້ຳມັນໃສມາກັບມານີ້ ແມ້ແຕ່ໂຕໃນຕົວເມືອງສະຫວັນນະເຂດກໍບໍ່ແມ່ນວ່າຊິເປີດທຸກປ້ຳ ມັນມີຢູ່ເປີດບາງປ້ຳ ແຕ່ຕ້ອງໄດ້ຕໍ່ຄິວກັນເປັນແຖວຍາວຢຽດ ທ່ານຜູ້ຊົມ FC ແຟນຄລັບ. ຄັນຖ້າມັນເປັນແນວນີ້ແລ້ວ ກໍເລີຍວ່າຕັດບັນຫາສາກ່ອນເນາະ ເຂົ້າຂອງທີ່ຈະນຳໄປແຈກ ມີຜ້າຫົ່ມເປັນຮ້ອຍຜືນ ພໍເອົາໄປແຈກສຸດແລ້ວ ມັນບໍ່ພໍກັນຈະເອົາໄປແຈກໃຫ້ຕື່ມ. ມີຜ້າຫົ່ມ ມີເຂົ້າໜົມຂອງຕ້ອນ ມີສອງບ່ອນ ບ່ອນໜຶ່ງກໍເມືອງເຊໂປນທີ່ໄຟໄໝ້ ຢາກໄດ້ເຂົ້າສານ ແຕ່ເຂົ້າສານເຮົາບໍ່ມີວ່າຊັ້ນເດ. ກໍຈຳເປັນໄດ້ນຳສິ່ງຂອງປັບປ່ຽນແຜນຢ່າງກະທັນຫັນ ເອົາໄປລົງທີ່ບ້ານໂພນຍານາງ ເອົາໄປລົງໄວ້ຫັ້ນແລ້ວ. ສຳລັບຜ້າຫອກຜ້າຫົ່ມ ຈະໃຫ້ຄົນຢູ່ເມືອງນອງມາເອົາເອງບໍ່ ຫຼືວ່າຈະເອົາແຈກຢູ່ໃນບ້ານນ້ອງທິດາລາວເລີຍ ອັນນີ້ພວກເຮົາກໍບໍ່ແນ່ໃຈ. ເພາະເຫັນຄລິບຕໍ່ມາປຶບ ຍາຍລຸນຖ່າຍກໍຄືໄປຮອດບ້ານນ້ອງທິດາລາວເປັນທີ່ຮຽບຮ້ອຍ ໄປຮອດເຮືອນທີ່ພໍ່ພູໄປຮັບນັ້ນແຫຼະ ເຮືອນພໍ່ເຖົ້າ ກຳລັງຈະຕັ້ງເຂົ້າຕັ້ງນ້ຳ ທັງຝັ່ງໂພນຍານາງກໍຄົວກິນໄວ້ຖ້າ ທັງຝັ່ງພໍ່ພູສີວິໄລກໍພາກັນມາແວ່ຊື້ໄກ່ຢູ່ທາງເຊໂນຮຽບຮ້ອຍແລ້ວ ຊື້ຂອງຢູ່ຂອງກິນໄປສົມທົບກັນ. ຫຼັງຈາກກິນເຂົ້າກິນນ້ຳແລ້ວ ພວກເຮົາກໍຄົງຈະໄດ້ຍິນຂ່າວຄາວວ່າຈະເອົາແນວໃດດີ ຈະແຈກຢູ່ນີ້ໝົດບໍ່ ຫຼືຈະແນວໃດ ອັນນີ້ເຮົາຕ້ອງລໍຖ້າໃນຄລິບຕໍ່ໄປ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ວິນາທີຂ້າມມາຮອດຝັ່ງນີ້ແລ້ວ ພໍ່ເຖົ້າທິດາລາວໄປຮັບເອົາ ແລ້ວວິນາທີໄປຮອດບ້ານຮອດຊ່ອງ ກໍມີ FC ແຟນຄລັບໂຕນ້ອຍມາລໍຖ້າເຊັ່ນເກົ່າເຊັ່ນເຄີຍ. ໄປຊົມຄລິບນີ້ພ້ອມໆກັນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ລະຫວ່າງສອງຝັ່ງ ຝັ່ງນ້ຳ ເດືອດຮ້ອນເລື່ອງນ້ຳມັນກັນໄປທົ່ວຫົວລະແຫງເລີຍຄັບຕອນນີ້ຄັບ. ຝັ່ງ ສປປ ລາວນີ້ເຊັກຮຽບຮ້ອຍ ກໍຄືບໍ່ມີເລີຍຄັບ ຢູ່ທາງເມືອງນອງບໍ່ມີນ້ຳມັນແມ້ແຕ່ຢົດດຽວ ກໍເລີຍຕ້ອງຢຸດຄັບ ຢຸດຢູ່ທີ່ເມືອງເຊໂນ ຢູ່ທີ່ບ້ານໂພນຍານາງ ບ້ານຂອງນ້ອງທິດາລາວ. ກໍເລີຍຕ້ອງປ່ຽນແຜນຄັບ ຕ້ອງປ່ຽນແຜນ ຖືວ່າຕ້ອງຢຸດການເດີນທາງໄປທີ່ເມືອງເຊໂນ. ແຜນການ ແຜນງານທີ່ເຮົາວາງໄວ້ຄັບ ໜຶ່ງກໍຄືຈະເອົາຜ້າຫົ່ມ 100 ຜືນເນີ້ຍ ເອົາຜ້າຫົ່ມ 100 ຜືນນີ້ໄປທີ່ເມືອງນອງ ໄປໝູ່ບ້ານຄຸນສີ ບ້ານທີ່ເຮົາເອົາຜ້າຫົ່ມເຂົ້າໄປໃຫ້ມັນບໍ່ຄົບກັນ ເຮົາກໍເລີຍຕັ້ງໃຈວ່າຊິໄປຫັ້ນ ແຕ່ບາດທີນີ້ມັນໄປບໍ່ໄດ້ ເພາະວ່ານ້ຳມັນເຮົາມັນບໍ່ເຖິງ ເມື່ອນ້ຳມັນບໍ່ເຖິງ ເຮົາກໍບໍ່ສາມາດທີ່ຊິເດີນທາງຕໍ່ໄດ້ ກໍເລີຍຕ້ອງບອກໃຫ້ຄູບາຕຸກວິຖີລາວຄັບ ປ່ຽນແປງ ປ່ຽນແຜນມາໃຫ້ມັນປົກກະຕິ ເຮັດ ການປົກກະຕິ ມີນ້ຳມັນ ເຕີມນ້ຳມັນໃສ່ປົກກະຕິ ແລ້ວເຮົາຈັ່ງຄ່ອຍຊິເດີນທາງຕໍ່. ທີນີ້ມີອີກໝ່ອງໜຶ່ງຄັບ ທີ່ເພິ່ນຂໍຄວາມຊ່ອຍເຫຼືອມາ ນັ້ນກໍຄືເມືອງເຊໂປນ ພີ່ນ້ອງບ້ານອີ່ຫຍັງບໍ່ ພໍ່ບ່າວພູຈຳບໍ່ໄດ້ ບອກວ່າໄຟໄໝ້ບ້ານຄັບ ຢາກໄດ້ເຂົ້າສານອາຫານແຫ້ງ ເພິ່ນຢາກໄດ້ເຂົ້າສານອາຫານແຫ້ງ. ບັດທີນີ້ຄືຕອນນີ້ນີ້ເຮົາມີແຄ່ຜ້າຫົ່ມ ເຮົາບໍ່ສາມາດທີ່ຊິໄດ້ ເຮົາໄດ້ມາມ່າ ໄດ້ຂະໜົມມາບາງສ່ວນ ແຕ່ວ່າມັນກໍຄົງຈະບໍ່ອຸ່ນທ້ອງຄືກິນເຂົ້າເນາະ ນະຄັບ ບໍ່ໜ້າຈະອຸ່ນທ້ອງ. ຄ່ະ ຄ່ະ ບ້ານໜອງທິດາລາວ ອັນລຸງສະໝຸຍ ລຸງສະໝຸຍກັບພຸ້ນລະຄ່ະ ຂີ່ລົດໄປກັບພີ່ໄອພຸ້ນລະ ໄປລະ ລຸງສະໝຸຍຄ່ະ ຂີ່ລົດເລາະບ້ານແລ້ວ ລຸງສະໝຸຍ. ເຫັນແລ້ວຫຼືຍັງທ່ານຜູ້ຊົມ? ໄດ້ຍິນຄຳນີ້ຈາກປາກພໍ່ພູແລ້ວກໍຮູ້ສຶກວ່າມັນບໍ່ສະບາຍໃຈທ່ານຜູ້ຊົມ. ສິ່ງທີ່ຕັ້ງໃຈເອົາໄວ້ມັນກໍໄປບໍ່ຮອດເນາະ ເພາະວ່າມັນຂາດແຄນນ້ຳມັນ. ຄັນຊິວ່າຂາດມັນກໍບໍ່ແມ່ນເດ້ ນ້ຳມັນຢູ່ທາງປະເທດໄທທີ່ສົ່ງມາໃຫ້ລາວກໍຍັງສົ່ງປົກກະຕິຢູ່ນະ ສົ່ງມາໃຫ້ປົກກະຕິ. ແຕ່ວ່າມື້ນີ້ຢູ່ທາງຈຳປາສັກເດີ ປາກຊ່ອງ ດິນແດນເມືອງໜາວ ດິນແດນແຫ່ງກາເຟ ທັງ ເຂົາເອີ້ນວ່າຫຍັງເກາະ ກົມຫຍັງເກາະ ກະຊວງພະລັງງານນີ້ແຫຼະ ລົງໄປຈັດການສາມປ້ຳ ອາດຈະຖືກປັບໃໝ 50 ລ້ານກີບ. ນ້ຳມັນມີ ແຕ່ວ່າຂາຍແພງ ຂາຍລິດລະເທົ່າໃດເກາະ 50 ພັນ. ລັດຖະບານນີ້ລະບຸວ່ານ້ຳມັນແອັດຊັງພິເສດລິດ 40 ປາຍພັນ, ນ້ຳມັນແອັດຊັງທຳມະດາ 30 ພັນ, ແຕ່ໄປຂາຍ 50 ພັນ ສາມປ້ຳຢູ່ປາກຊ່ອງ. ລັດຖະບານໄປລົງເຮັດບົດບັນທຶກລຽບຮ້ອຍຕັກເຕືອນ, ຖ້າຍັງຝ່າຝືນອີກຄັ້ງທີສອງ ກໍຄືຈະຖືກປັບໃໝໃສ່ໂທດ ຖອນໃບອະນຸຍາດເປີດປ້ຳນ້ຳມັນທັນທີ. ແຕ່ວ່າຢູ່ທາງວຽງຈັນ ຢູ່ທາງຫຼາຍຈັງຫວັດ ຢູ່ອີ່ຫຍັງຕ່າງໆ ຍັງບໍ່ເຫັນມີຜູ້ໃດອອກມາເວົ້າຫຍັງ. ນ້ຳມັນເຂົ້າມາແບບວ່ານ້ຳມັນນຳເຂົ້ານີ້ບໍ່ຂາດແຄນແນ່ນອນ, ແຕ່ປ້ຳປິດ ບໍ່ເຂົ້າໃຈເຊັ່ນດຽວກັນ. ຢູ່ທາງພາກລັດກໍບອກວ່າ ເຫັນປ້ຳນ້ຳມັນໃດປິດ ໂທມາລາຍງານເດີ ຈະລົງໄປກວດວ່ານ້ຳມັນໝົດແທ້ບໍ່, ຖ້າບໍ່ໝົດຈະຈັດການໃຫ້ ວ່າຊັ້ນເດ. ແຕ່ບໍ່ເຫັນມາລົງຈັດການ. ຢູ່ເຂດຂ້ອຍຢູ່ກໍມີ 10 ກວ່າປ້ຳ, ປິດໄປແລ້ວປະມານເຈັດແປດປ້ຳ, ເຫຼືອແຕ່ສອງປ້ຳທີ່ເປີດ, ເປີດໆປິດໆ ເປີດໆປິດໆ. ເດືອດຮ້ອນກັນ. ເຖິງວ່ານ້ຳມັນບໍ່ຂາດ, ແຕ່ເຂົາກໍວ່າຂາດ ເພື່ອຈະເກນກິນກຳໄລໃນອະນາຄົດນະ ທ່ານຜູ້ຊົມ FC ແຟນຄລັບ. ມັນເປັນແບບນີ້ທັງສອງຟາກຝັ່ງແມ່ນ້ຳຂອງເລີຍ, ບໍ່ວ່າຈະລາວຈະໄທກໍໄດ້. ກໍຫວັງວ່າເລື່ອງລາວເຫຼົ່ານີ້ມັນຈະຂີ້ຄາຍໂດຍໄວ. ຈະໄປໃສມາໃສມັນກໍເດືອດຮ້ອນກັນໝົດ. ມີວິທີທາງແກ້ໄຂກໍຄືໃຫ້ພໍ່ພູ ສີວິໄລ ໃຫ້ຄົນທີ່ຮູ້ຈັກເອົາກະຟຸ້ຍໃຫຍ່ໆຫັ້ນນະ ຖັງໃຫຍ່ໆໄປເຕີມໄວ້ໂລດ, ໃສ່ກະບະລົດໄປ ແລ້ວກໍເດີນທາງໄປເມືອງນອງ. ໄປຮອດພຸ້ນແລ້ວກໍເອົານ້ຳມັນຢູ່ກະຟຸ້ຍເຕີມໃສ່, ເຕີມໃສ່ແລ້ວກໍເດີນທາງກັບມາ. ມັນຄົງຈະເປັນບັນຫາໃຫຍ່ທ່ານຜູ້ຊົມ. ມີແຕ່ວ່າມາລໍຖ້າເບິ່ງຄລິບເບິ່ງຂ່າວ ອັບເດດຕອນຕໍ່ໄປກໍແລ້ວກັນ. ຂ້ອຍເຊື່ອວ່າພໍ່ພູ ສີວິໄລ ມັນໜ້າຈະມີທາງອອກດີກວ່ານີ້, ເພາະວ່າ FC ແຟນຄລັບ ຄົນຮັກຄົນແພງອ້າຍນ້ອງຢູ່ທາງຝັ່ງລາວນີ້ກໍຫຼາຍ, ກໍຄົງຈະມີທາງອອກໃຫ້ເຂົາເຈົ້າກິນເຂົ້າກິນນ້ຳກ່ອນ, ແລ້ວເຮົາຈຶ່ງມາລໍຖ້າລຸ້ນວ່າຂ່າວໆໃນຊ່ວງຕໍ່ໄປຈະເຮັດແນວໃດດີ. ກໍໃຫ້ທຸກຄົນກົດໄລ້ກົດແຊຊ່ອງນີ້ເອົາໄວ້ກໍແລ້ວກັນທ່ານຜູ້ຊົມ. ສຳລັບຄລິບນີ້ໜ້າຈະຝາກຝັງເອົາໄວ້ສ່ຳນີ້. ຝາກກົດໄລ້ກົດແຊກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກໍແລ້ວກັນ. ສະບາຍດີ.